ໂອ້ ໂອ້ ລາວຈັບໄດ້ເສີຍ. ປໍ ເກັ່ງແທ້ອັນນີ້. ຢ່າໃຫ້ລູກເອົາເຂົ້າປາກເດີ ໂດຍ ມັນສົກກະປົກເດີ. ເກັ່ງ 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 ເກັ່ງ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະເຂົ້າມາຫານ້ອງຮ້າງພີ່ນ້ອງເອີຍເນາະ. ກະຄືນ້ອງທີ່ວ່າບ່າວຊຽງເນາະ ເພິ່ນຖ່າຍຄລິບ ລອບກ່ອນໆພຸ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ເນາະ ລາວກະມາຢູ່ນຳຜົວ ກັບມາຢູ່ນຳຜົວແລ້ວພີ່ນ້ອງ. ພໍດີວ່າທາງຜົວລາວເນາະ ໄປຮັບມາເມື່ອວານນີ້ພີ່ນ້ອງເອີຍເນາະ ທາງນ້ອງຮ້າງເນາະ. ເອົາ ໂອເຄ ດຽວເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ໂດຍ ພີ່ນ້ອງເອີຍເນາະ ເນາະ ສະບາຍດີນ້ອງ. ໂອ້ ເຫັນຕົວຈິງແລ້ວມື້ນີ້ເນາະ. ຂໍອະນຸຍາດແດ່ເນາະ. ໂອ້ ຂາວເລີຍລູກເຈົ້າເນາະ. ໂດຍ. ເປັນຫຍັງນະນ້ອງຄືຕິດຫົວ? ເຈັບຫົວ. ເຈັບຫົວ? ໂດຍ. ເຈັບຕັ້ງແຕ່ມື້ໃດນີ້? ເມື່ອວານນີ້ ຫຼືມື້ນີ້? ເມື່ອວານນີ້. ຕາກຝົນມາບໍ່ ຫຼືແນວໃດ? ເຈົ້າຕາກຝົນບໍ່? ໂດຍ. ຈັກໂມງມາຮອດບ້ານ? ມາຮອດບ້ານນີ້ 2 ໂມງ 3 ໂມງ. ປະມານ 2 ໂມງ 3 ໂມງ. ຜົວໄປຮັບຕັ້ງແຕ່ເຊົ້າໆບໍ່? ຕັ້ງແຕ່ ບ້ານເຈົ້າໄກເນາະ. ບ້ານຫຍັງກໍບ້ານເຈົ້າ? ບ້ານປາໄລ. ຫຶ? ບ້ານປາໄລ. ບ້ານປາໄລ ເມືອງ? ເມືອງເຊໂປນ. ເມືອງເຊໂປນ. ໂດຍ. ບ້ານປາໄລ ຂຶ້ນໄປ ຂຶ້ນໄປບ້ານອາເກິມ. ບ້ານອາເກິມ ມັນໄປທາງໃດເນາະ? ໄປທາງແວ່ບ້ານ ທາງເມືອງນອງ. ທາງແວ່ເມືອງນອງນະ. ອໍ ສົມມຸດວ່າໄປນີ້ເນາະ. ໂດຍ. ໄປເສັ້ນນີ້ເນາະ. ໄປເສັ້ນເມືອງນອງນີ້ ເສັ້ນເມືອງນອງນີ້ ແລ້ວກໍ ກ່ອນຊິຮອດບ້ານເນາະ ກ່ອນຊິຮອດເມືອງນອງບໍ່ ອັນບ້ານເຈົ້າ? ບໍ່ ນີ້ບ້ານທາງ. ອໍ ເສັ້ນນີ້ເນາະ. ໂດຍ. ເອົາເສັ້ນໄປເມືອງນອງນີ້ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເຂົ້າໄປຍາກບໍ່ບ້ານເຈົ້າ ຍາມຝົນ? ບໍ່. ຫຶ? ບໍ່ເປັນຫຍັງ. ເວົ້າຫົນທຸງຫົນທາງແລ້ວວ່າມັນຍາກບໍ່? ຍາກທາງ. ລົດໄປບໍ່ໄດ້. ລົດໃຫຍ່ນີ້ຄືໄປບໍ່ໄດ້ເລີຍ? ບໍ່ໄດ້ເລີຍ. ລົດຈັກນີ້ຍັງທຸລັກທຸເລແລ້ວ. ໂດຍ. ຊື່ຫຍັງອັນລູກນະ? ຊື່ພາລັກ. ຮະ? ພາລັກ. ພາລັກ ນ້ອງພາລັກ. ໂດຍ. 6 ເດືອນໄດ້ເນາະນ້ອງເນາະ. ໂດຍ. ເຈົ້າເອົາເຂົ້າຫຍັງໃຫ້ເພິ່ນກິນ? ເຂົ້າຫວຽດຫຼືເຂົ້າໄທ? ເຂົ້າເຮັດໄຮ່. ເຂົ້າໄຮ່ນີ້ນະ? ໂດຍ. ເຮັດແນວໃດ? ຫຍ້ຳ? ໂດຍ. ເຈົ້າຫຍ້ຳປ້ອນລາວ? ໂດຍ. ວ້າ ພີ່ນ້ອງເອີຍເນາະ. ເປັນຈັ່ງໃດ ອັນຄືວ່າກັບເມືອຢູ່ບ້ານຢູ່ຊ່ອງຕອນນັ້ນ ຕອນບ່າວຊຽງເພິ່ນເຈີ? ແມ່ຍ່າໄລ່ອອກເຮົາຈາກບ້ານ ຈາກເຮືອນ. ບໍ່ຢາກຢູ່ ບໍ່ໄດ້ຢູ່ນຳກັນ. ກໍຄືລາວຢາກໃຫ້ອອກຕ່າງ. ໂດຍ. ເຈົ້າກໍເລີຍແບບຢູ່ບໍ່ໄດ້ ກໍເລີຍຫອບລູກເມືອ. ໂດຍ. ເຮົາບອກວ່າ ຄັນເຈົ້າເມືອບ້ານແມ່ເຈົ້າ ຄັນເຈົ້າມີເຮືອນ ຄັນເຈົ້າຢູ່ນີ້ເຈົ້າຄືມາ ເວົ້າເຮົາ ຈະເຮົາເມືອ. ອໍ ສົມມຸດອັນທາງແມ່ຍ່າເວົ້າວ່າ ຄັນວ່າເຈົ້າມີເຮືອນ ເຈົ້າກໍເມືອຢູ່ເຮືອນເຈົ້າ ແບບນີ້ບໍ່ ຫຼືແນວໃດ? ເຈົ້າເມືອຢູ່ເຮືອນແມ່ເຈົ້າ. ລາວວ່າ ອັນຍ່າບອກວ່າໃຫ້ເຈົ້າເມືອຢູ່ເຮືອນແມ່ເຈົ້າ. ໂດຍ. ຄັນເຈົ້າຢູ່ນີ້ເຈົ້າຄືມາ ຂ້ອຍກໍເມືອ. ກໍເລີຍແບບວ່ານ້ອຍໃຈເນາະ ແບບວ່າ ໂດຍ ຍ່າເວົ້າແລກໆ ເຮົາກໍ ເຮົາບໍ່ຮູ້ ຫາເງິນກໍເຮົາບໍ່ຮູ້. ຂັບລົດກໍເຮົາບໍ່ຮູ້ ເຮັດງານກໍບໍ່ໄຫວ ແມ່ຍ່າໄຫ້. ເອົາ ເປັນຫຍັງຄືວ່າເຮັດງານບໍ່ໄຫວ? ເຮັດໄຮ່ ເຮັດໄຮ່ເຮັດສວນນີ້ບໍ່? ໂດຍ. ຫາເງິນກໍເຮົາບໍ່ຮູ້ ລູກເຮົາກໍກິນນົມ. ກິນນົມເຈົ້າເອງ? ບໍ່ ນີ້ກິນນົມ. ອໍ ກິນນົມຊີຣີແລັກບໍ່? ໂດຍ. ນົມຕົວເອງລະບໍ່ກິນບໍ່? ບໍ່ ລູກເຮົາບໍ່ກິນ. ບໍ່ກິນນົມຕົວເອງເລີຍ? ໂດຍ. ຜົວເຈົ້າຊື່ຈຽງບໍ່? ຊື່ຈຽງ ແຕ່ເຮົາບໍ່ມີເຮືອນ ເຮົາກໍເມືອ. ເຈົ້ານີ້ເປັນຄົນທີເທົ່າໃດ ອັນໃນຄອບຄົວເຈົ້າ ແບບວ່າຍາດຕິພີ່ນ້ອງເຈົ້າມີຈັກຄົນ? ພີ່ນ້ອງເຮົາ ເອື້ອຍເຮົາສອງຄົນ. ເອື້ອຍສອງຄົນ ເຈົ້າເປັນຄົນທີສາມ. ໂດຍ. ມີສາມຄົນລວມກັບເຈົ້າບໍ່ ຫຼືວ່າຫຼາຍກວ່ານັ້ນ? ອ້າຍຂ້ອຍຜູ້ດຽວ. ອ້າຍຜູ້ໜຶ່ງ. ໂດຍ. ສະແດງວ່າເຈົ້າລູກຫຼ້າ. ໂດຍ. ຫຼືວ່າແນວໃດ? ເປັນຄົນສຸດທ້າຍບໍ່? ບໍ່. ເຈົ້າຍັງມີນ້ອງຢູ່ບໍ່? ໂດຍ. ຊື່ເຈົ້າຊື່ຫ້າງ ໃຜຕັ້ງໃຫ້ນ້ອງ? ພໍ່ຂ້ອຍ. ຊື່ຫ້າງນີ້ໄດ໋? ໂດຍ. ຊື່ນ້ອງຫ້າງ ຈັກປີແລ້ວເກາະ? ເຮົາບໍ່ຮູ້ຈັກປີ. ຮອດບໍ່ຫວ່າງ 19 ປີ? ເຮົາບໍ່ຮູ້. ກໍຄືບໍ່ຮູ້ອີ່ຫຍັງເລີຍ? ໂດຍ. ບໍ່ຮູ້ອາຍຸເລີຍເນາະ? ໂດຍ. ພີ່ນ້ອງເນາະ ຜົວເດ້ ຈັກປີ? ຜົວເຮົາບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ມາຢູ່ພີ້ຈັກປີແລ້ວເນາະ? ມາຢູ່ບ້ານສະແລວນີ້? 2 ປີໜຶ່ງ. 2 ປີນີ້ເນາະ ແຕ່ງງານຮຽບຮ້ອຍ? ໂດຍ. ມາກໍມາຢູ່ນຳແມ່ຍ່າເນາະ ຢູ່ນຳແມ່ຍ່າ ແລ້ວກໍແບບ ແຕ່ວ່າຄອບຄົວລາວນີ້ມີຈັກຄົນ? ຄອບຄົວທາງຜົວລະເຈົ້າ ແບບວ່າ ຫ້າຄົນກັບຜົວຂ້ອຍນີ້. ຫ້າເລີຍ ຜູ້ຊາຍເບິດບໍ່? ໂດຍ ຜູ້ຊາຍເບິດ. ກໍຄືຕອນນີ້ຢູ່ລວມກັນ. ຕອນນີ້ເຈົ້າຍັງອາໄສຢູ່ນຳແມ່ຍ່າຕອນນີ້ເນາະ ຍັງບໍ່ມີເຮືອນມີຊານເນາະ? ໂດຍ. ພີ່ນ້ອງເອີຍເນາະ ກະເນາະ ສົງສານນ້ອງເພິ່ນຢູ່ເດ້ພີ່ນ້ອງ ເພາະວ່າທາງຜົວນີ້ກະເນາະ ແບບວ່າໄປຫາຮັບຈ້າງຢູ່ເນາະ ຄຸມື້ນີ້ເນາະ. ໂດຍ. ແມ່ນລະຫວາ? ໂດຍ. ເຈົ້າເຮັດວຽກຫຍັງຊະຜົວເຈົ້າ? ຜົວເຮົາບໍ່ເຮັດວຽກຫຍັງ ບໍ່ມີ ມີແຕ່ເຮັດໄຮ່. ເຮັດໄຮ່ຢ່າງດຽວບໍ່? ໂດຍ. ຫາເງິນກໍບໍ່ຮູ້. ເຈົ້າກັບຜົວນີ້ຫາເງິນກໍບໍ່ຮູ້? ບໍ່ ເຮົາບໍ່ຮູ້. ເອົາ ຄິດວ່າຜົວເຈົ້ານີ້ເຮັດງານໂຮງງານ ຫຼືວ່າອັນ ບໍ່ ຮັບຈຸງຮັບຈ້າງ ກໍບໍ່ໄດ້ແມ່ນບໍ່? ບໍ່. ມີແຕ່ເຮັດໄຮ່. ເຮັດໄຮ່. ໂດຍ. ຂູດເຂົ້າຮຽບຮ້ອຍແລ້ວ? ຍັງ. ເຂົ້າຍັງບໍ່ສຸກບໍ່? ຍັງບໍ່ສຸກ. ຍັງບໍ່ສຸກເນາະ. ໂດຍ. ຍາມຖອນມັນນີ້ກໍໄປຖອນມັນແຫຼະເນາະ. ໂດຍ. ປູກຫຼາຍຢູ່ບໍ່ມັນນະ ມີຢູ່ບໍ່? ໂອ້ຍ ບໍ່ຫຼາຍ. ບໍ່ຫຼາຍ. ບໍ່ມີດິນ. ຊື່ນ້ອງຫ້າງ ເບິ່ງນີ້ບໍ່ເກີນ 18 ນະ 18 19 ປີເຈົ້ານະ. ໂດຍ. ລາວໆນະ ຂ້ອຍວ່າເນາະ. ໂດຍ. ພີ້ທາງນ້ອງເພິ່ນ ອັນນ້ອງຈຽງມາພີ້ແດ່ເນາະ. ພີ່ນ້ອງເອີຍເນາະ ພີ້ທາງຜົວນ້ອງ. ສະບາຍດີນ້ອງ. ມາພີ້ກໍໄດ້ ມາຢູ່ນຳເມຍ. ເນາະ ຊື່ຈຽງເນາະ. ໂດຍ. ຈັກປີແຫຼະ? 18 ປີ. 18. ເມຍນີ້ເທົ່າໃດ ພໍຮູ້ບໍ່? ເມຍປະມານ 19. ເຊື່ອຫຼອກ ອັນ 16 ບໍ່? ເທື່ອ ຮະ? ຢ່າມາບອກເກ. ເຈົ້າບໍ່ຢາກໄດ້ອັນອາຍຸຫຼາຍກວ່າຜົວບໍ່? ບໍ່ ເຮົາບໍ່ຮູ້ຈັກ. ຜົວວ່າ 18. ໂດຍ. ເຈົ້າກະວ່າເມຍເຈົ້າຈັກປີ ບ່າວຈຽງ? ຫຶ? ເຈົ້າວ່າເມຍເຈົ້າຮອດບໍ່ 19 ປີ? ຈັກແຫຼະ. ຂ້ອຍວ່າກໍປະມານ 19 ນັ້ນແຫຼະ. ປະມານ 19 ເນາະ ຜົວ 18. ເຮັດວຽກຫຍັງຄຸມື້ນີ້ນ້ອງ? ໄປ ຫຶ? ແຕ່ຄຸມື້ນະ ໄປຖາງສວນ. ເວົ້າດັງໆກໍໄດ້ເດີ. ໄປຖາງ ອໍ ໄປຖາງສວນເນາະ. ພີ່ນ້ອງເອີຍເນາະ ທາງໄມເຮົາກໍຢູ່ນຳເມຍລາວພຸ້ນເນາະ. ຢູ່ໃກ້ໆກັນມັນກໍຊິດູດຢູ່ດອກພີ່ນ້ອງເອີຍເນາະ ເຮົາກັບລາວກໍໄດ້ເນາະ. ຖາງສວນໃຜນ້ອງ? ສວນເອງ. ສວນຕົວເອງ. ໂດຍ. ແບບວ່າທາງຊິປູກຫຍັງຫັ້ນ? ມັນຕົ້ນເດ້. ປູກມັນຕົ້ນ. ປູກມັນຕົ້ນ. ດິນໃຜໄປຖາງ? ດິນຂອງພໍ່. ດິນຂອງພໍ່. ພໍ່ໃຫ້ຖາງ. ໂດຍ. ປີນີ້ປູກຫຼາຍບໍ່ມັນ? ໜ້ອຍ. ຮະ? ໜ້ອຍດຽວ. ໜ້ອຍໜຶ່ງ. ໄດ້ພໍໄດ້ປຸກເຮືອນຢູ່ບໍ່? ພໍແຫຼະ. ອ້າວ ທາງນ້ອງເພິ່ນກະເສົາເຮືອນເພິ່ນກະຢູ່ຫັ້ນພີ່ນ້ອງເນາະ ແມ່ນບໍ່? ໂດຍ. ມັນເປັນເຮືອນເກົ່າເພິ່ນບໍ່ນ້ອງແຕ່ກີ້? ບໍ່ ແຕ່ກີ້ບໍ່ແມ່ນເຮືອນເກົ່າ ເຮົາກະຫາກະຂຸດໃໝ່. ຮະ? ຫາກະຕັ້ງໃໝ່. ບໍ່ວ່າເສົາອັນນີ້ເຈົ້າໄດ້ມາຈາກໃສ? ມາຈາກເຮືອນເກົ່າ. ມາຈາກເຮືອນເກົ່າເພິ່ນ. ເພິ່ນເອົາໃຫ້ບໍ່? ໂດຍ. ໄດ້ແຕ່ເສົານີ້ນະ? ໂດຍ ໄດ້ແຕ່ເສົາສອງເສົາ. ໄດ້ແຕ່ເສົາສອງເສົາ. ເອົາທີ່ເຫຼືອເອົາມາແຕ່ໃສຊະ ອັນໂຕນັ້ນ? ໄປຫາຢູ່ໃນປ່າ. ທີ່ເຫຼືອໄປຫາຢູ່ໃນປ່າ. ໂດຍ. ກໍເລີຍໄດ້ສ່ຳນີ້ເນາະ. ໂດຍ. ໄດ້ແຕ່ເສົາມາຂຸດໄວ້ພີ່ນ້ອງເນາະ. ປຸກໄດ້ຈັກເດືອນແລ້ວນີ້ເນາະ? ປະມານເດືອນປາຍ. ນີ້ໄດ໋. ໂດຍ. ປຸກໄວ້ຢູ່ເດືອນປາຍ. ວ່າຫາເງິນວ່າຊິມາປຸກຢູ່ກັບເມຍບໍ່? ໂດຍ. ຕອນນີ້ເຈົ້າຢູ່ກັນຈັກຄົນນະ ຢູ່ໃນເຮືອນຫຼັງນີ້ກັບແມ່ນະ? ປະມານຫົກຄົນ. ຫົກຄົນ. ໂດຍ. ກໍຄືແບບເພິ່ນໄດ້ລູກໄດ້ເມຍເບິດແລ້ວບໍ່? ນ້ອງຍັງ. ຍັງຈັກຄົນທີ່ວ່າຍັງບໍ່ມີຄອບຄົວ? ຄົນໜຶ່ງ. ເຫຼືອຄົນໜຶ່ງ. ກະຫັ້ນມີເບິດແລ້ວ. ສະແດງວ່າຊຸມເຈົ້ານີ້ຢູ່ລວມກັນເປັນຄອບຄົວໃຫຍ່ເລີຍແມ່ນບໍ່? ໂດຍ. ໂອ້ ເຈົ້າເປັນຄົນທີເທົ່າໃດນ້ອງ? ທີສາມ. ທີສາມ. ສະແດງວ່າໄພ້ນີ້ກະເຕັມຢູ່ເທິງເຮືອນຢູ່ເນາະ. ເອົາ ໄດ້ລູກເບິດທຸກຄົນແລ້ວບໍ່ ເຂົາເຈົ້າກໍໄດ້? ໄດ້. ແຕ່ວ່າເຂົາເຈົ້າອອກເຮືອນເບິດແລ້ວລະຫວາ? ໂດຍ. ແຕ່ລະຄົນ ອອກຕ່າງໝົດແລ້ວ. ຍັງເຫຼືອແຕ່ເຈົ້ານີ້ລະຫວາ? ໂດຍ. ຍັງເຫຼືອແຕ່ນ້ອງຈຽງເພິ່ນເນາະ ຍັງຢູ່ນຳແມ່ຢູ່ພີ່ນ້ອງເອີຍ ເພາະວ່າຍັງບໍ່ມີເງິນມີຄຳເນາະ ອອກມາປຸກເຮືອນປຸກຊານພີ່ນ້ອງເອີຍເນາະ ໄດ້ແຕ່ແນມໄປກະເຫັນແຕ່ເສົານັ້ນແຫຼະເນາະ. ອັນນັ້ນທີ່ໃຜຊະ ທີ່ວ່າໝ່ອງເຈົ້າປຸກຫັ້ນເນາະ? ດິນ. ແມ່ນ ດິນນັ້ນແຫຼະ. ດິນຂອງພໍ່. ພໍ່. ອໍ ພໍ່ໃຫ້ປຸກຢູ່ນີ້ເລີຍ. ຄະແນນວ່າມີໄມ້ມີຕອກກໍຄືແບບເນາະ ພີ່ນ້ອງເພິ່ນກໍຊິປຸກແບບນີ້ແຫຼະເນາະ ນີ້ປຸກແບບຫຼັງນີ້ເນາະ. ອັນນີ້ກໍແມ່ນບໍ່ ເຮືອນພີ່ນ້ອງເຈົ້າບໍ່ນີ້? ໂດຍ ແມ່ນ. ເຮືອນອ້າຍລາວ ພີ່ນ້ອງ ປຸກແບບນີ້ເນາະ. ປຸກຊົງດຽວກັນກໍໄດ້ເນາະ. ໂດຍ. ດຽວວ່າເອົາຊົງຈັ່ວກໍໄດ້ດອກພີ່ນ້ອງ ປຶບໆໆ ລົງມາແລ້ວກະແອ້ມຜ້າກະຈາດເອົາຫັ້ນນະ. ແລ້ວກະສົມມຸດວ່າມີເງິນກໍຕໍ່ເຮືອນຄົວອອກໜ້ອຍໜຶ່ງກໍໄດ້ເນາະ ມຸມນັ້ນເນາະນ້ອງເນາະ. ອ້າວ ກັບມາທາງພີ້ກ່ອນບາດນີ້ເນາະ. ຄືແບບພໍ່ແມ່ເຈົ້າອາຍຸຫຼາຍປານໃດແລ້ວນ້ອງ? ພໍ່ແມ່ເຮົາກໍເຖົ້າແລ້ວ. ເຖົ້າແຮງແລ້ວບໍ່? ໂດຍ. ເຖົ້າແຮງແລ້ວເນາະ. ໂດຍ. ກັບມາເນາະ ພໍດີວ່າຜົວໄປນຳມາເມື່ອວານນີ້ເນາະ. ເອົາລົດຫຍັງໄປຮັບເມຍ? ລົດຈັກ. ລົດຈັກ. ໂດຍ. ທາງເປັນແບບໃດ ທາງເຂົ້າບ້ານເມຍ? ທາງມື່ນ. ສຸດຍອດເລີຍ. ໂຫດບໍ່? ລົດ ດິນລົດບໍ່ແມ່ນດິນນ້ຳ ໄປບໍ່ໄດ້. ໂອ້ ຄັນວ່າຕີນບໍ່ນ້ຳນີ້ໄປບໍ່ໄດ້ເນາະ. ມັນ ໂດຍ. ມັນລື່ນເນາະ ມັນເປັນດິນດາກແມ່ນບໍ່? ໂດຍ. ນອນຫຼັບຄົນນ້ອຍພີ່ນ້ອງເອີຍເນາະ. ຂາວເນາະ ຂາວຄືແມ່ນີ້ແຫຼະພີ່ນ້ອງເອີຍເນາະ. ລາວເປັນຄົນຂາວເດ້ ນ້ອງຫ້າງນີ້ເນາະ. ແຕ່ວ່າລາວເປັນຄົນແບບວ່າບໍ່ໄດ້ຄ່ອຍນຸ່ງເສື້ອແຂນຍອກແຂນຍາວປານໃດເນາະ. ລູກພັດບໍ່ກິນນົມເຈົ້າຂອງເນາະ. ລູກນ້ອຍສ່ຳນີ້ນະ ລ້ຽງກະ ຄັນວ່າເພິ່ນໃຫ້ຄົນອື່ນລ້ຽງກະລ້ຽງໄດ້ຢູ່ພີ່ນ້ອງ. ຄັນວ່າເພິ່ນບໍ່ໃຫ້ ເພິ່ນຮ້ອງ ເພິ່ນກິນນົມ ກິນນົມ ໄອ້ນົມຜົງຫັ້ນນະເນາະ. ຜູ້ຊາຍບໍ່? ຜູ້ຊາຍ. ຜົມລາວກໍດົກໆເນາະ. ໂດຍ. ໂອ້ ຜົມດຳຄະລືຢູ່ພີ່ນ້ອງເອີຍເນາະ. ໂອ້ ຜົມສຸດຍອດເລີຍ ຜົມລາວ. ຄິ້ວກໍຫຼໍ່ໄດ້ໃຫຍ່ມານີ້. ຄ້າຍໆຄືນ້ອງອຸ້ມບຸນນີ້ແຫຼະ ພີ່ນ້ອງເອີຍເນາະ. ນ້ອງອຸ້ມບຸນກໍແບບນີ້ແຫຼະ ລູກຂອງນ້ອງເອັດນະ. ໃຫຍ່ມານີ້ໜ້າຕາລາວແບບຊິຫຼໍ່ເລົາຢູ່. ຄືພໍ່ບໍ່? ເຈົ້າວ່າຄືເຈົ້າຢູ່ບໍ່? ບໍ່ຄື. ເຈົ້າວ່າຄືໃຜ? ຄືແມ່. ຄືແມ່. ປາກຄືຢູ່ອ້າຍວ່າເນາະ ດັງລາວກໍໂດ່ງໆແດ່ ພີ່ນ້ອງເອີຍເນາະ. ກາງຄືນກັນລາວກໍໄຫ້ຢູ່ບໍ່ນ້ອງ? ຫຶ? ໄຫ້. ໄຫ້ຕະຫຼອດ. ໄຫ້ເນາະ. ໂດຍ. ຕອນຈັກໂມງມັກໄຫ້? ປະມານ 8 ໂມງ. 8 ໂມງ. 8 ໂມງນີ້ລາວຍັງບໍ່ນອນບໍ່ 8 ໂມງກາງຄືນນີ້? 8 ໂມງ 7 ໂມງຫັ້ນລາວຍັງບໍ່ນອນ 8 ໂມງລາວຍັງນອນ ລາວໄຫ້. ອໍ ຢາກໄຫ້ ງໍແງເນາະ. ແມ່ນຫັ້ນແຫຼະ ແນວມັນ ແນວມັນເດັກນ້ອຍ ພີ່ນ້ອງເອີຍເນາະ. ປະມານ 7 8 ໂມງນີ້ກໍຄືແບບເພິ່ນຍັງຫຼິ້ນຢູ່ 7 ໂມງນະ 8 ໂມງກໍເອົາແລ້ວບາດນີ້. ເທົ່ານັ້ນລະວ່າ. ໂດຍ. ກາຍຫັ້ນລາວກໍ ນອນຫຼັບ ນອນຫຼັບ. ໂດຍ. ຈົນແຈ້ງ. ໂດຍ. ກໍລ້ຽງງ່າຍຢູ່ ຖ້າເປັນລູກຂ້ອຍນີ້ ໂອ້ຍ ທ່ຽງຄືນບາງທີຕື່ນມາ ພໍ່ກັບແມ່ບໍ່ໄດ້ນອນແຫຼະ ຍ່າງຢູ່ຫັ້ນແຫຼະ ອຸ້ມຕິດມື ພີ່ນ້ອງເອີຍເນາະ. ອັນນີ້ຄືກັນແຫຼະ ໄປວາງ ເຈົ້າວ່າຢາກໄຫ້ບໍ່ຈັກນີ້ ບໍ່? ຕິດມືບໍ່ ນີ້ກໍໄດ້. ໄປວາງມັນໄຫ້ແລ້ວ. ແມ່ນນັ້ນແຫຼະ ນີ້ຄືແບບຄ້າຍໆຄືອູ້ເດ້ ເຮົາອຸ້ມເພິ່ນນີ້ເນາະ. ໂດຍ. ທັງແມ່ກິນຫຍັງຍັງບໍ່ໄດ້ບໍ່ຊ່ວງນີ້? ຜິດກຳຢູ່ບໍ່? ກິນໄດ້. ກິນໄດ້ຢູ່ບໍ່? ໂດຍ. ກິນບໍ່ໄດ້ແຕ່ພວກຜັກຄະແຫຼະເນາະ ມັນຂິວເນາະ. ໂດຍ. ຜິດກຳແທ້ແຫຼະຕອນນັ້ນນະ ອັນຕະລາຍເນາະ. ຢ່າງອື່ນນະກິນໄດ້ເນາະ. ເພາະວ່າ 6 ເດືອນແລ້ວນ້ອງເພິ່ນ ພີ່ນ້ອງເອີຍເນາະ. ນ້ອງຫຍັງກໍເມື່ອກີ້ນີ້ເຈົ້າວ່ານະ? ພາລັກ. ນ້ອງພາລັກ. ໂດຍ. ໃຜຕັ້ງໃຫ້? ຕັ້ງເອງບໍ່? ໂດຍ. ເປັນແນວໃດ ມັກຊື່ນີ້ບໍ່ ຫຼືວ່າຕັ້ງໃຫ້ຊື່ພາລັກ? ບໍ່ຮູ້ຊື່ຫຍັງ ເຮົາຕັ້ງຊື່. ໂອ້ ພີ່ນ້ອງເອີຍເນາະ. ອ້າວ ດຽວທາງເຮົາກໍຊິພາໄປເລາະເບິ່ງກ່ອນພີ່ນ້ອງ ບ່ອນນ້ອງຈຽງເພິ່ນຊິປຸກເຮືອນປຸກຊານພີ່ນ້ອງ ໂອ້ ຢູ່ມຸມນັ້ນແຫຼະເນາະ. ດຽວໃຫ້ນ້ອງເພິ່ນພາເລາະເບິ່ງກ່ອນເນາະ. ດຽວໃຫ້ນ້ອງເພິ່ນອຸ້ມກ່ອມລູກຊາຍລາວນອນກ່ອນເນາະ. ເອົາ ໄປພຸ້ນວ່ານ້ອງ ໄປເນາະ ຍ່າງເລາະເບິ່ງກ່ອນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຕ້ອງຂ້າມຫ້ວຍເນາະນ້ອງເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ໂອ້ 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 ພີ່ນ້ອງເອີຍ ຂ້າມມາພີ້ນີ້ເນາະ. ໂດຍ. ກໍພໍຢູ່ກັນສອງຄົນເນາະ. ໂດຍ. ແບບວ່າຂຸມນີ້ເພິ່ນກໍຂຸດປາມ້ຽນພີ່ນ້ອງເອີຍເນາະ. ໂອ້ ຍັງບໍ່ໄດ້ຖົມເດ້ເນາະນ້ອງເນາະ. ໂດຍ ຍັງ. ໃຊ່ໂຕໃດທີ່ວ່າເຈົ້າໄປຫາມາ? ໂຕນີ້. ໂຕນີ້ບໍ່? ໂດຍ. ຫາມາຢູ່ປ່າບໍ່ນີ້? ໂດຍ. ຫາມາຢູ່ປ່າ ຫາມາເອງເລີຍ. ບໍ່ຮູ້ວ່າໄມ້ຫຍັງນີ້ເນາະນ້ອງ. ໄມ້ ແກ່ນອີ່ຫຼີນີ້ ຄືໄມ້ດູ່ແທ້ນີ້. ໄມ້ຄະແລັກ. ໄມ້ຄະແລັກ. ໂດຍ. ໂອ້ ດຳຄັກພີ່ນ້ອງເນາະ ດຳຄັກຢູ່ ກັບໄມ້ ບໍ່ຮູ້ວ່າໄມ້ຫຍັງນີ້ເນາະ ຝັງດິນແບບນີ້ ໄມ້ແກ່ນບໍ່ ບໍ່ເປັນຫຍັງດອກ ຂ້ອຍວ່າພີ່ນ້ອງເອີຍ ມັນໜ້າຊິ ປວກບໍ່ໜ້າຊິກັດມັນໄດ້ເນາະ. ກັບໂຕນີ້ບໍ່ເຈົ້າຫາມາ? ໂດຍ. ແມ່ນບໍ່ນ້ອງ? ໂດຍ. ອັນນັ້ນເດ້ຊະ ຂຸດຕໍ່ເຮືອນຄົວບໍ່ໂຕນີ້ນະ? ບໍ່ ເຮັດຫົກເສົາ. ເຮັດຫົກເສົາ. ໂດຍ. ແຕ່ວ່າຍັງເສົາໜຶ່ງຍັງບໍ່ໄດ້ຂຸດ. ຍັງເຫຼືອອີກເສົາໜຶ່ງຢູ່ນີ້ເນາະ. ໂດຍ. ຕໍ່ມານີ້ເນາະ ຄັນວ່າມີໄມ້ພວກໂຄງພວກຫຍັງ ມັນກໍໜ້າຊິໂອເຄຢູ່ພີ່ນ້ອງເນາະ. ກໍຊິໃຊ້ບໍ່ຫຼາຍປານໃດດອກເນາະ ນ້ອງເນາະ. ໂດຍ. ເຮັດຫຼັງຄາພີ່ນ້ອງ ເຮັດຫຼັງຄາແລ້ວກໍຄານມັນຢູ່ຂ້າງລ່າງ ປູແປ້ນພີ່ນ້ອງເອີຍເນາະ ເທົ່ານັ້ນ. ປະມານນີ້ເນາະ. ເຈົ້າກໍເຮັດ ອັນນີ້ຄືແບບເຈົ້າເຮັດເອງບໍ່ ຫຼືວ່າແນວໃດ ຫຼືວ່າໃຜປັກໃຫ້? ເຮັດເອງ. ເຮັດເອົາເອງ. ໂດຍ. ສົມມຸດວ່າມີອຸປະກອນແບບເຮັດນີ້ ຄືແບບເຈົ້າເຮັດໄດ້ບໍ່? ເຮັດເອົາເອງໄດ້ບໍ່? ເຮັດຕາມແບບ ບໍ່ງາມມັນເຮັດໄດ້ຢູ່. ອໍ ເຮັດບໍ່ງາມ ເຮັດພໍໄດ້ຢູ່ ໃຫ້ຢູ່ໄດ້. ໂດຍ ເຮັດໄດ້ເນາະ. ໂດຍ. ເຮັດປະມານສ່ຳນັ້ນນະ ໃຜ ລາວຈ້າງຄົນເຮັດໃຫ້ບໍ່ສາຫຼັງນັ້ນ? ຫຼັງນັ້ນລາວຈ້າງ. ແພງບໍ່ເຂົາເຈົ້າຈ້າງ? ປະມານ 700,000. 700,000 ກີບ. ໂດຍ. 700,000 ກີບ ເຂົາເຈົ້າກໍເຮັດໃຫ້ໄດ້ແລ້ວເນາະ. ໂດຍ. ແບບວ່າເຮົາ ມັນບໍ່ໄດ້ຫຼັງໃຫຍ່ເນາະນ້ອງເນາະ. ໂດຍ. ປະມານ ຄວາມກວ້າງເທົ່າໃດ? ຄວາມກວ້າງປະມານ 5 ບໍ່? 5 ຄູນ 5 ບໍ່ນ້ອງ? ໂດຍ. ໄດ້ບໍ່? ໄດ້. ໜ້າຊິໄດ້ເນາະ. ໂດຍ. ອັນນີ້ກໍຊິປະມານນັ້ນແຫຼະ ເຮືອນລາວກໍໄດ້ເນາະ. ຈາກຕົ້ນນີ້ໄປຫັ້ນເນາະ. ສົມມຸດວ່າເຮັດແລ້ວກໍທາງຂ້າມແລ້ວ ບັດນີ້ຢູ່ໃສ? ເຮັດຂົວເອົາ. ເຮັດຂົວເອົາບໍ່? ໂດຍ. ເຮັດຂົວຂ້າມເອົາເນາະ. ໂດຍ. ເຮັດມຸມນີ້ກໍໄດ້ບໍ່ນ້ອງ ຫຼືວ່າມຸມນັ້ນບໍ່? ເຮັດມຸມນີ້ໄດ້. ມຸມນີ້ເນາະ. ໂດຍ. ມຸມນີ້ໄປແຫຼະອ້າຍວ່າເນາະ. ໂດຍ. ນີ້ພີ່ນ້ອງເອີຍເນາະ ເຮັດຊື່ໝ່ອງນີ້ເລີຍ ຢູ່ກັນສອງສາມຄົນເນາະ. ໂດຍ. ສາມຄົນ ພໍ່ແມ່ລູກ ແນວໃດເນາະ. ປະມານນີ້ເນາະ. ໃຄແນ່ແຕ່ດິນນີ້ເປັນດິນພໍ່ລາວໃຫ້ລາວປຸກຢູ່ພີ່ນ້ອງ ທາງນ້ອງຈຽງເພິ່ນເນາະ. ໄປ ຂ້າມໄປພຸ້ນໄປບັດນີ້ເນາະ ຂ້າມໄປຝັ່ງນັ້ນກ່ອນພີ່ນ້ອງເອີຍເນາະ. ລື່ນເດີ ໂອ້ໂຫ ໂທ້ເນາະ. ພີ່ນ້ອງເອີຍເນາະ ຫຼັງຈາກທີ່ຂ້າມໄປເບິ່ງເນາະ ຕົ້ນຊຸງຕົ້ນເສົາຂອງນ້ອງຈຽງກັບນ້ອງຫ້າງ ພີ່ນ້ອງເອີຍເນາະ. ເອົ້າ ຕື່ນແລ້ວບໍ່ອັນນີ້? ຕື່ນແລ້ວ ຕື່ນແລ້ວເນາະ. ເອົາເງິນໃຫ້ບັກຫຼ້າຊື້ຂະໜົມກ່ອນ ຊື້ນົມໃຫ້ບັກຫຼ້າເນາະ. ພີ່ນ້ອງເອີຍເນາະ ຄິ້ວລາວ ໂອ້ຍ ຂາວໆເນາະ. ຈະ ຫາກໍຄົນແລກໄດ້ນີ້ເນາະ. ໂດຍ. ສະ ໂອເຄ ສະ ພີ່ນ້ອງເອີຍເນາະ ຄັ້ງແລກທີ່ເຮົາເຂົ້າມາຫາທາງນ້ອງຫ້າງເພິ່ນ ພີ່ນ້ອງເອີຍເນາະ. ທາງທີມງານນີ້ກະມີບ່າວຊຽງເນາະ ເຂົ້າຫານ້ອງເພິ່ນຄົນແລກເນາະ ແລ້ວກະບ່າວບຸນບໍ? ບຸນບ້ານປ່າ. ບໍ່ເຫັນ. ບຸນບ້ານປ່າ. ບໍ່ແມ່ນ. ແມ່ນແລ້ວຫວາ? ບຸນບ້ານປ່າ. ແມ່ນ ບ່າວບຸນບ້ານປ່າ ແລ້ວກະໃຜອີກ? ສອງຄົນນີ້ບໍ? ຂ້ອຍຄົນທີສາມ ບ່າວລາວສະຕູດິໂອ ພີ່ນ້ອງເອີຍເນາະ. ເອົາອີ່ຫຼ້າ ເອົາໃຫ້ບັກຫຳແດ່ເດີ. ໂອ້ ໂອ້ ລາວຈັບໄດ້ເສີຍ. ປໍ ເກັ່ງແທ້ອັນນີ້ ຢ່າໃຫ້ລູກເອົາເຂົ້າປາກເດີ. ໂດຍ. ມັນສົກກະປົກເດີ. ເກັ່ງ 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 ເກັ່ງ. ພີ່ນ້ອງເອີຍເນາະ ຈັບເອົາເງິນນຳເຮົາເສີຍ ເກັ່ງອີ່ຫຼີເນາະ. ເອົາ ໂອເຄຊະ ພີ່ນ້ອງເອີຍເນາະ ມື້ໜ້າມື້ໃນເນາະ ດຽວຈັ່ງຊິແວະເຂົ້າມາຫາທາງ ອ້າວ ເພິ່ນເອົາເຂົ້າປາກແລ້ວເນາະ ເກັບມ້ຽນ ເກັບມ້ຽນ. ດຽວຊິເຂົ້າມາຫາທາງນ້ອງຫ້າງກັບນ້ອງຈຽງເພິ່ນໃໝ່ ພີ່ນ້ອງເອີຍເນາະ. ໂອ້ ເພິ່ນຢາກຈັບເນາະ. ໄປເດີພີ່ນ້ອງເດີເນາະ ຂອບຄຸນ FC ທຸກໆຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີ. ໂດຍ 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 ໂດຍເນາະ ໄປຊະນ້ອງ. ໂດຍ ຂອບໃຈ. ສະບາຍດີເດີພີ່ນ້ອງເດີເນາະ.